ພິທີເປີດການຮັບຮອງເອົາບ້ານໂພນຄຳ ແລະ ບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ເປັນບ້ານພັດທະນາ ເປັນບ້ານທີໜຶ່ງ ແລະ ບ້ານທີສອງຂອງເມືອງ ໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 17 ຕຸລາ 2025 ຜ່ານມານີ້ ຢູ່ທີ່ສະໂມສອນຫ້ອງການບ້ານໂພນຄຳ, ບ້ານໂພນງາມ, ໂດຍເປັນກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ຫົວໜ້າຫ້ອງການຄະນະຮັບຜິດຊອບຂັ້ນແຂວງຂັ້ນເມືອງ, ແຂກຖືກເຊີນຕະຫຼອດຮອດເລຂາຄະນະພັກບ້ານ, ພໍ່ແມ່ປະຊາຊົນພາຍໃນສອງບ້ານເຂົ້າຮ່ວມຢ່າງມີບັນຍາກາດຟົດຟື້ນ. ໃນວາລະຂອງພິທີ, ທ່ານເລຂາພັກບ້ານສອງບ້ານໄດ້ຂຶ້ນລາຍງານການພັດທະນາພື້ນຖານໂຄງລ່າງ, ແຜນພັດທະນາເສດຖະກິດສັງຄົມຂອງບ້ານ ໂດຍໃຫ້ຮູ້ວ່າ ບ້ານໂພນຄຳມີຄອບຄົວລວມທັງໝົດ 115 ຄອບຄົວ, ພົນລະເມືອງລວມ 741 ຄົນ, ຍິງ 300 ກວ່າຄົນ, ມີຄອບຄົວພົ້ນທຸກ 99 ຄອບຄົວ, ກວມເອົາ 86 ກວ່າສ່ວນຮ້ອຍ, ໄດ້ປະກາດຮັບຮອງຄັ້ງວັນທີ 29 ມີນາ 2022 ມີຄອບຄົວພັດທະນາ 98 ຄອບຄົວ, ກວມເຖິງ 85 ກວ່າສ່ວນຮ້ອຍ, ມີສາມຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ໃນນັ້ນເຜົ່າມົ້ງກວມເອົາ 46 ກວ່າສ່ວນຮ້ອຍ, ເຜົ່າຕູມກວມເອົາ 52 ກວ່າສ່ວນຮ້ອຍ ແລະ ເຜົ່າລາວລຸ່ມກວມເອົາ 1.46 ສ່ວນຮ້ອຍ. ປະຊາຊົນແມ່ນຖືອາຊີບປູກຝັງລ້ຽງສັດກວມເອົາ 84 ກວ່າສ່ວນຮ້ອຍ. ບ້ານໂພນງາມມີຄອບຄົວທັງໝົດ 113 ຄອບຄົວ, ພົນລະເມືອງມີທັງໝົດ 581 ຄົນ, ຍິງ 276 ຄົນ, ໃນນັ້ນມີຄອບຄົວພົ້ນທຸກ 98 ຄອບຄົວ, ກວມ 86 ກວ່າສ່ວນຮ້ອຍ, ໄດ້ປະກາດຮັບຮອງຄັ້ງວັນທີ 13 ທັນວາ ປີ 2019 ມີຄອບຄົວພັດທະນາ 97 ຄອບຄົວ, ກວມ 85 ກວ່າສ່ວນຮ້ອຍ, ມີສາມຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ໃນນັ້ນມີເຜົ່າລາວລຸ່ມກວມເອົາ 54 ກວ່າສ່ວນຮ້ອຍ, ເຜົ່າຕູມກວມເອົາ 22 ກວ່າສ່ວນຮ້ອຍ ແລະ ເຜົ່າມົ້ງກວມເອົາ 12 ກວ່າສ່ວນຮ້ອຍ. ປະຊາຊົນຖືອາຊີບປູກຝັງລ້ຽງສັດກວມເອົາ 89 ກວ່າສ່ວນຮ້ອຍ. ຄົບມາດຖານພົ້ນທຸກ ແລະ ການພັດທະນາ ດຳລັດສະບັບເລກທີ 348/ລບ ລົງວັນທີ 16 ພະຈິກ 2017 ເຈົ້າແຂວງແຂວງບໍລິຄຳໄຊຈຶ່ງໄດ້ອອກຂໍ້ຕົກລົງສະບັບເລກທີ 566/ຄບສ ລົງວັນທີ 5 ກັນຍາ 2025 ວ່າດ້ວຍການຮັບຮອງເອົາບ້ານໂພນຄຳ ແລະ ບ້ານໂພນງາມເປັນບ້ານພັດທະນາຂອງເມືອງໄຊຈຳພອນ, ພ້ອມທັງມອບໃບຢັ້ງຢືນບ້ານພັດທະນາທັງສອງບ້ານ ໃຫ້ກຽດຂຶ້ນມອບໂດຍແມ່ນທ່ານ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ. ໃນໂອກາດດັ່ງກ່າວນີ້, ທ່ານ ໄກສອນ ຈັນສີນາ ເລຂາພັກເມືອງ ຕາງໜ້າຄະນະບໍລິຫານງານພັກເມືອງໄຊຈຳພອນ ໄດ້ມອບເງິນຊຸກຍູ້ບ້ານໂພນຄຳຈຳນວນ 5 ລ້ານກີບ ໃຫ້ບ້ານໂພນງາມ 5 ລ້ານກີບ, ມອບດອກໄຟໂຊລາເຊວຈຳນວນ 10 ຊຸດ, ລວມມູນຄ່າ 20 ລ້ານກວ່າກີບ. ມາຮອດຕອນທ້າຍຂອງພິທີ, ຄະນະປະທານ ແລະ ການນຳຂັ້ນແຂວງຂັ້ນເມືອງ, ແຂກຖືກເຊີນທຸກພາກສ່ວນຍັງໄດ້ເຂົ້າຮ່ວມພິທີຕັດແຖບຜ້າ, ເປີດປ້າຍ ພ້ອມທັງລັ່ນຄ້ອງ ເພື່ອຢັ້ງຢືນວ່າ ບ້ານໂພນຄຳ ແລະ ບ້ານໂພນງາມ ເມືອງໄຊຈຳພອນ ເປັນບ້ານພັດທະນາແລ້ວ.